ນັ່ງລະ ປະມານ 30 ນາທີກວ່າລະ ຜ່ານມາ ແຕ່ວ່າໄກສົມຄວນ ແຕ່ວ່າຂີ່ເຮືອຕາມແມ່ນ້ຳໄປ. ເນີ ເຮືອໃຫຍ່ເຂົາກຳລັງໄປອັນນັ້ນ ໄປທ່າລັງ. ໂອ້ ເຮືອລຳນັ້ນກໍໄປກ່ອນແລ້ວ. ໂອ້ ດຽວເຮົາທັນເທື່ອເດ້ນີ້ ໄປກ່ອນເຮົາອີກ ເຮືອນ້ອຍຄືກັນເນາະ ບໍ່ຕ້ອງໄວແຫຼະ ເຮືອຫາງ ເຮືອຫາປາ. ເອີ ນ້ຳດີໃສ່ຕາແລ້ວ. ກໍຍັງອຸດົມສົມບູນ ເປັນປ່າເປັນດົງໄດ້ ນີ້ເປັນຫ້ອງສະຫງວນ ໃຊ້ດີ ບໍ່ມີຄົນຕັດລົງມາ ຕັດກໍໄປເຮືອມາຕັດ ໄປລຳບາກ. ໂຕໄວສົມຄວນເດີນະ. ໂອ້ ໄປຕາມຮ່ອງພູເນາະ. ຄັນເຮືອໃຫຍ່ປະມານ 3 ຊົ່ວໂມງໄດ້ຮອດ ແຕ່ເຮືອນ້ອຍອາດຊົ່ວໂມງປາຍ ຫຼືວ່າ 2 ຊົ່ວໂມງ ເຮືອປະມານເຮົາໄປປັດຈຸບັນນີ້. ຍັງຄ່ອຍເປັນໂຊເຟີ ການຫຼັບໝູ່ເພິ່ນ ນອນແລ້ວ. ເອີ ທັນ ທັນ ຕ້ອງທັນເຮືອຕອນນັ້ນ ມັນກໍເຫັນວີວີ ເຍີະ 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 ປີດ ປີດ. ນ້ຳໄຫຼເຂົ້າເຮືອແລ້ວ ໄຫຼເຂົ້າເຮືອຫຼາຍແລ້ວ ນ້ຳມັນຊຶມເຂົ້າ ນ້ຳມັນຊຶມເຂົ້າເຮືອ ນ້ຳມັນເດັນມາ. ຕ້ອງທັນ ຕ້ອງກາຍເຮືອ ໄວສົມຄວນເຮືອເຮົາຂີ່. ໂອ້ ຂ້າງມາມີແຕ່ພູຜາປ່າດົງ ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດລະ ຍັງນ້ຳເທີນ. ມີສາມຄົນຂີ່ເຮືອ ແຕ່ວ່າເຮືອເຮົານີ້ໃຫຍ່ກວ່າເຮືອເຂົາເດ້ ສອງ ສີ່ ຫົກ ຫົກຄົນ ເຮືອເຮົາທັງຜູ້ຂັບນັ້ນ ສາມຄົນທັງຜູ້ຂັບ ສອງຄົນນັ່ງ ສາມຄົນນັ່ງຜູ້ຂັບ. ແຊງ ແຊງແລ້ວ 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 ເອີ ບິດ ບິດ ກາຍເທີບເທື່ອເຮົາໄວກ່ອນເນາະ. ນັ່ງຊິວໆໃສ່ ຊົມທຳມະຊາດຊິວໆໃສ່ ກາຍ ເອີ ຂ້ອຍເຫັນແລ້ວນາງ ຊິເຫັນແລ້ວນາງລົດໃນ ຊ່ວງໃນທ່າລັງເນາະ ເອີ ແລ້ວໄປບ້ານນາຮາວນາວາງ. ເອີ ທາງໜ້າກໍມີເຮືອເດ້ ເອີ ຕ້ອງໄປນາຮາວນາວາງ ນາຫຼວງນີ້ຕ້ອງເດີນດ້ວຍເຮືອແຖວເມືອງນາກາຍນີ້ ແລ້ວມີ ຈະບໍ່ມີບັກໃຫຍ່ ເພາະວ່ານ້ຳມັນມີຕົ້ນໄມ້ຫຼາຍ ກໍເລີຍເຂົາບໍ່ໄດ້ໃສ່ບັກເນາະ. ຄັນລົດໃຫຍ່ມັນຈະມີທາງໄປຕ່າງຫາກ ແຕ່ມັນເວີ້ງເນາະ. ນີ້ເປັນທາງລັດ ກໍເລີຍສະດວກມາທາງເຮືອຫຼາຍກວ່າ ງ່າຍໃນການຊື້ຂາຍ. ແລ້ວໄປທາງລົດກໍຊິໄດ້ມັນໜຶ່ງເວີ້ງຫັ້ນນະ ໄປເວີ້ງໄກເລີຍກໍບໍ່ໄປ. ປ່າດົງຫຼາຍ ທຳມະຊາດຫຼາຍໆ ເປັນສັດປ່າລົງມາກິນນ້ຳເນາະ ນ້ຳມັນຈະຢູ່ກາງຄືນພຸ້ນມາ. ໂອ້ຍ ປວດໃສ່ເບົາແຮງເດ້. ຕ້ອງທັນເຮືອຕົວນັ້ນນະ. ຢູ່ກໍ 40 ນາທີແລ້ວ ມາ ໄກສົມຄວນ. ແຕ່ເຮືອສິນຄ້າຈະຊ້າກວ່ານີ້ ເຮືອຂົນສົ່ງເຄື່ອງຫຼາຍໆ ເພາະເຮືອເຮົາມັນນ້ອຍ ມັນເບົາງ່າຍ ໄວແດ່. ເພາະທາງໜ້າກໍມີເຮືອລອຍມີຕູ້ບຶ້ງ. ນີ້ແຫຼະ ເຮົາຄ່ອຍໄປເຮືອລາວ ໜ້າຈະແມ່ນທະຫານຍາມບໍ່ ຍາມແມ່ນ້ຳເນາະ. ແມ່ນແຫຼະ ຄ້າຍທະຫານເຈົ້າຍາມຕາມແມ່ນ້ຳ ຫຼືວ່າບາງຈຸດສຳຄັນ ອາດຈະເປັນປ່າສະຫງວນ ເຂົາເຈົ້າເລີຍຍາມ. ຄ້າຍທະຫານນີ້ ປ່າສະຫງວນ. ໂອ້ ທຳມະຊາດງາມຫຼາຍເດີແຖວນີ້. ໃຜຢາກເຫັນທຳມະຊາດແລ້ວຕ້ອງມາຂີ່ເຮືອລົງສະລັງນີ້ ມານັບເທີນນີ້ ນະຄອນນາວາງນີ້ ຮະ ແລ້ວກໍແກ້ງຫຼວງວະນີ້. ຮອດແກ້ງຫຼວງລະນີ້ ແກ້ງຫຼວງລະ. ມີບ້ານຄົນບໍ່ແຖວນີ້ກະ ກາຍແກ້ງຫຼວງໄປວ່າຈະຮອດບ້ານນາຮາວ. ນີ້ເປັນເຂດແກ້ງຫຼວງ ໃຈກາງບ້ານແກ້ງຫຼວງແລ້ວ. ໂອ້ ແຕ່ວ່າມີພູຜາປ່າດົງທຳມະຊາດຫຼາຍ ງາມຫຼາຍເນາະ. ນ້ຳເຂົ້າຫຼາຍເດີນະ ຂ້ອຍນັ່ງບໍ່ໄດ້ເຄີຍ ມັນນີ້ເຈົ້າເອີຍ. ອກມາແຕ່ 12 ໂມງຍັງ 10 ນາທີ. ດຽວໆ ຕໍ່ໄມ້ໄດ້ ວິດເນາະ.